ເດ້ ຂໍກິນແທ້ໆໂຕນີ້. ຈັກໝາກອີ່ຫຍັງ ເຮົາບໍ່ຮູ້ຄືກັນເດ້. ສຽງອີ່ຫຍັງທຸກຄົນ? ມັນໄປແຖວນີ້ມັນ. ຄັບ ແລະ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ທຸກໆຄົນ. ມື້ນີ້ໄດ້ເຂົ້າປ່າອີກເນາະທຸກຄົນ. ຕອນນີ້ກະຢາກຄ່ຳຢາກມືດແດ່ ກະເຮົາໄປຫາທີ່ບ່ອນຈຸດວ່າເຮົານອນທີ່ບ່ອນໃດ ກະພີ່ນ້ອງມາຕິດຕາມຕະຫຼອດເນາະ. ໂອເຄທຸກຄົນ ຕອນນີ້ກະຢາກຄືຢາກຄ່ຳເນາະ. ເອົາທຸກຄົນ ຣີວິວໃຫ້ FC ທຸກໆຄົນໄດ້ເບິ່ງໄດ້ຊົມທີ່ທຳມະຊາດ ຫຼືວ່າແບບໃດແບບໃດກະພີ່ນ້ອງໄດ້ເບິ່ງນຳກັນເນາະ. ອັນນີ້ທຸກຄົນເປັນທຳມະຊາດ. ນີ້ພີ່ນ້ອງ ຈະເປັນທຳມະຊາດຢູ່ພູບ້ານເຮົາເນາະ. ອັນນີ້ມັນດີທີ່ສຸດເລີຍ. ອັນນີ້ຕົ້ນໄມ້ຫຍັງ ອັນນີ້ເຮົາບໍ່ຮູ້ເນາະ. ມີຕົ້ນໄມ້ໃຫຍ່ໆ ສູງໆ ແບບນີ້ເລີຍ. ຕອນທີ່ເຮົາຢາກເຂົ້າປ່າ ທີ່ຈຸດປະສົງກະເຮົາຫາຕ້ອງມີນ້ຳເນາະ, ເຮົາໄປຫາມີນ້ຳ ຫຼືວ່າບໍ່ມີນ້ຳກະເຮົາມີນ້ຳເນາະ, ເຮົາຢູ່ປະຕຸກເຮົາຊິຕັກນ້ຳ ຫຼືວ່າບໍ່ມີນ້ຳກະເຮົາມີແລ້ວນ້ຳເດ້ທຸກຄົນ. ອັນນີ້ທຸກຄົນ ໂອ້ໂຫ ຕົ້ນໄມ້ນີ້ມັນຄັກເດ້, ຕົ້ນໄມ້ແບບໃຫຍ່ໆ ໂຕນີ້ເລີຍ. ນີ້ ໄປທຸກຄົນ. ວ້າວ ທຸກຄົນ ອັນນີ້ມັນໝາກອີ່ຫຍັງໂຕນີ້ທຸກຄົນ? ອັນນີ້ມັນກໍກິນແນ່ນອນເດ້. ນີ້ ມາເບິ່ງນີ້ ຊິເປັນກໍຮອກກິນເດ້, ກໍຮອກກິນແທ້ໆໂຕນີ້. ຈັກໝາກອີ່ຫຍັງ ເຮົາບໍ່ຮູ້ຄືກັນເດ້. ໂອ້ໂຫ ນີ້ພີ່ນ້ອງ ເບິ່ງນີ້ ມັນກໍຮອກກິນ. ຈັກວ່າຕົ້ນໂຕນີ້ບໍ່ ກໍຮອກກິນ ຫຼືວ່າຕົ້ນນ້ອຍໆໂຕນີ້ ເຮົາບໍ່ໄດ້ຮູ້ເນາະ. ວ້າວ ກໍຮອກກິນ. ອັນນີ້ທຸກຄົນ ຈັກໝາກອີ່ຫຍັງໂຕນີ້? ພີ່ນ້ອງໄດ້ຮູ້ກໍຊິບອກໃຫ້ເນາະ, ເຮົາກໍບໍ່ໄດ້ຮູ້. ນີ້ ອັນນີ້ພີ່ນ້ອງ ໄດ້ເຫັນບໍ່? ເຫັນຊັດເຈນເດ້. ບໍ່ຈັກວ່າໝາກອີ່ຫຍັງໂຕນີ້. ໂອ້ ເອົາທຸກຄົນ ຕອນນີ້ກະເຈີແລ້ວເດ້, ເຈີທີ່ບ່ອນທີ່ເຮົາຢາກນອນເນາະ. ເຮົາຈະນອນໂຕນີ້ ຕົ້ນໄມ້ພຸງໂຕນີ້ເລີຍທຸກຄົນ. ເບິ່ງບໍ່ ເຮົາຈະນອນເດ້, ເຮົາຈະປູແປຢູ່ໄມ້ພຸງໂຕນີ້ເລີຍ. ເອົາທຸກຄົນ ໄປທາງນີ້. ເອົາພີ່ນ້ອງ ໂອ້ ພີ່ນ້ອງ ໂອ້ ໄດ້ເຈີແລ້ວບ່ອນນອນເນາະ ທີ່ເຮົາຢາກນອນ ທີ່ເຮົາໄດ້ເຈີແລ້ວພີ່ນ້ອງ. ອັນນີ້ພີ່ນ້ອງ ພຸ້ນ ຕົ້ນໄມ້ພຸງ ເຮົາຢາກນອນ ຫຼືວ່າເຮົາປູແປເນາະ. ນີ້ພີ່ນ້ອງ ເຮົາຈະປູແປຢູ່ນີ້ເລີຍ. ເອົາທຸກຄົນ ຕອນນີ້ກະເຮົາເຈີແລ້ວທີ່ບ່ອນຈຸດປະສົງເຮົາຢາກນອນເນາະ. ໂຕນີ້ຢູ່ຕົ້ນໄມ້ພຸງນີ້ແຫຼະພີ່ນ້ອງ. ເຮົາຢາກນອນທີ່ເຮົາປູແປເນາະ. ຫຼືວ່າທີ່ພັກກໍເຮົາທັນໄດ້ເຮັດ ວ່າຢາກຄ່ຳຢາກມືດແດ່ກໍບໍ່ທັນໄດ້ເຮັດ ເຮົາຈະປູແປຢູ່ໄມ້ພຸງໂຕນີ້ເລີຍ. ນີ້ພີ່ນ້ອງ ໄມ້ພຸງ ເຮົາຈະປູແປຢູ່ນີ້ເລີຍ. ເອົາທຸກຄົນ ມາເບິ່ງທີ່ວິທີໃດ ແບບໃດ ແບບໃດກະເຮົາຈະປູແປ ກະທຸກຄົນມາເບິ່ງມາຊົມຕະຫຼອດເນາະ. ເອົາທຸກຄົນ ຕອນນີ້ຈະເປັນເຮົາປູແປຈະເປັນລຽບຮ້ອຍເນາະ. ນີ້ທຸກຄົນ ເຮົາຈະນອນຢູ່ຕົ້ນໄມ້ພຸງໂຕນີ້ເລີຍເດ້. ທີ່ພັກກະເຮົາບໍ່ທັນໄດ້ເຮັດ ມັນຢາກຄ່ຳຢາກມືດເນາະ ຈະເຮົານອນຢູ່ນີ້ ຫຼືວ່າມື້ອື່ນກະເຮົາໄປຫາທີ່ບ່ອນເຮົາເຮັດທີ່ພັກອີກເນາະ ຕາມໃຫ້ມັນຈົບ ຫຼືວ່າກາງຄ່ຳກາງຄືນກະເປັນແບບໃດຢູ່ນີ້ເນາະ. ເອົາທຸກຄົນ ພຽງສ່ຳນີ້ກ່ອນ ຫຼືວ່າຕອນຄ່ຳຈັກໜ້ອຍກະພີ່ນ້ອງຕິດຕາມອີກເນາະ. ເອົາທຸກຄົນ ຕອນນີ້ມັນຢາກຄ່ຳແລ້ວໃດ໋ ຫຼືວ່າຢາກຄ່ຳແລ້ວກະ ພີ່ນ້ອງຕິດຕາມທີ່ເຮົານອນຢູ່ນີ້ເນາະ ຈະເປັນແບບໃດກະ ຫຼືວ່າໃນກາງຄ່ຳກາງຄືນ. ອັນນີ້ທຸກຄົນ ເຮົາຈະຣີວິວທີ່ບ່ອນເຮົານອນ ນີ້ເລີຍພີ່ນ້ອງ ນີ້ ເຮົາຈະນອນຢູ່ຕົ້ນໄມ້ພຸງໂຕນີ້ເລີຍ. ເຮົາຈະປູແປ ຫຼືວ່າມັດແອແປຢູ່ນີ້. ນີ້ ມັນຢູ່ຕົ້ນໄມ້ພຸງ ນີ້ມັນຢູ່ປ່າເລິກໂຕນີ້ເນາະ. ເຮົາຈະນອນ ເຮົາຈະໃຊ້ຊີວິດໃນຄືນນີ້ເນາະ. ນີ້ທຸກຄົນ ອັນນີ້ເຮົາບໍ່ມີປືນ ເຮົາບໍ່ມີປືນ ເຮົາມີແຕ່ມີດອັນນີ້ກັນຊີວິດໃຫ້ມັນລອດຄືນນີ້ໄດ໋. ອັນນີ້ພີ່ນ້ອງ ເຮົາຈະກັນຊີວິດ ກັນຊີວິດຄືນນີ້ໄດ໋. ຊິລອດຫຼືບໍ່ລອດກະມີແຕ່ມີດໂຕນີ້ ມັນປືນກະບໍ່ມີເຮົາ ມັນມີປືນນີ້ມັນໄຄແນ່ພີ່ນ້ອງ. ໂອ້ ເພາະຢູ່ນີ້ມືດ. ເອົາ ທຸກຄົນ ເຮົາໄດ້ຍິນວ່າສຽງອີ່ຫຍັງທຸກຄົນ ມັນໄປແຖວນີ້ ມັນ ໂອ້ ຈັກອີ່ຫຍັງ ຫຼືວ່າສັດອີ່ຫຍັງໄປໂຕນີ້ ມັນແຖວໆນີ້ແຫຼະທຸກຄົນ. ໂອ້ ຈັກວ່າອີ່ຫຍັງເລີຍໄປ. ໂອ້ ມັນນອນຜູ້ດຽວນີ້ ມັນອັນຕະລາຍອີ່ຫຼີເດ້. ເອົາ ທຸກຄົນ ຕອນນີ້ກະມັນຄ່ຳແລ້ວເດ້ ເຮົາວ່າໄດ້ຍິນວ່າ ຈັກວ່າໄປຢູ່ນີ້ ຢູ່ພຸ້ນວ່າບໍ່ຈັກມັນໄປເນາະ. ມັນນອນຜູ້ດຽວນີ້ມັນອັນຕະລາຍອີ່ຫຼີເດ້. ຕອນນີ້ກະມັນຄ່ຳແລ້ວ ເຮົານອນດີກວ່າເນາະ. ເອົາ ທຸກຄົນ ຈະວ່າ ຫຼືວ່າເຮົາຢາກໄປຫາກິນກະ ມັນຢ້ານເດ້ ມັນເຂົ້າປ່າຜູ້ດຽວ ມັນຕ້ອງເຂົ້າປ່າກະເຮົາຕ້ອງມີໝູ່ເນາະ ເຮົາຈະໄປເນາະ. ນີ້ໄປຜູ້ດຽວນີ້ມັນອັນຕະລາຍອີ່ຫຼີເດ້. ເອົາ ທຸກຄົນ ນອນເນາະ ຈະນອນດີກວ່າເນາະ.